ສະບາຍດີ ສະບາຍດີເນາະ ມື້ນີ້ພວກນ້ອງຈະມາສາທິດກ່ຽວກັບການເຮັດສູນຍາກາດ ແລະ ການເຕີມນ້ຳຢາຕູ້ເຢັນ. ເຄື່ອງມືຈະມີຊຸດຕັດທໍ່, ໄຂຄວງຈຸ້ມ, ໄຂຄວງແປ, ມິເຕີ ມິເຕີ ແລ້ວກະສາຍເກ ສາຍເກ ເຄື່ອງເຮັດສູນຍາກາດ ຫຼືວ່າເຄື່ອງແວັກອາກາດເນາະ ເຄື່ອງດູດອາກາດ ທີ່ສຳຄັນແມ່ນນ້ຳຢາ ນ້ຳຢາ. ຂັ້ນຕອນຕໍ່ໄປໃນການເຮັດສູນຍາກາດ ເຮົາຈະເອົາສາຍສີຂຽວຕໍ່ເຂົ້າກັບຄອມເພຣສເຊີ ຕໍ່ຍາກໜ້ອຍໜຶ່ງເນາະ ມັນມື່ນນະ. ນີ້ເອົາຜ້ານັ້ນມາເຊັດດູ. ນີ້ສີຂາວ. ແລ້ວຫຼັງຈາກຕໍ່ເຂົ້າກັບຄອມເພຣສເຊີແລ້ວ ເຮົາຈະເອົາສາຍກາງເນາະ ສາຍກາງຕໍ່ເຂົ້າກັບ ສາຍສີເຫຼືອງ ເຄື່ອງແວັກ ຈະເປັນສາຍສີເຫຼືອງເນາະ ຕໍ່ເຂົ້າກັບເຄື່ອງແວັກ. ຫຼັງຈາກນັ້ນເປີດວາວຄວາມດັນຕ່ຳເນາະ ຕົວສີຟ້ານີ້ເນາະ ເປີດວາວ. ແລ້ວເປີດເຄື່ອງແວັກອາກາດ. ເຮົາຈະມາສັງເກດເບິ່ງເນາະ ໃຫ້ມັນລົບ ໃຫ້ຄວາມດັນລົບ 30 PSI ຖ້າປະມານ 45 ນາທີ. ຫຼັງຈາກນັ້ນໃຫ້ປິດວາວ ຕິດຕໍ່ກັບສາຍເກກ່ອນ ປິດ ປິດມາທາງນີ້. ຫຼັງຈາກປິດສາຍເກແລ້ວ ເຮົາຈະປິດເຄື່ອງແວັກອາກາດ. ຫຼັງຈາກນັ້ນກໍຖອດສາຍຈາກເຄື່ອງແວັກອາກາດ ຕໍ່ໃສ່ກັບຖັງນ້ຳຢາ. ຕໍ່ເຂົ້າເລີຍເນາະ. ແລ້ວເປີດວາວຖັງນ້ຳຢາ. ວາວ ແລ້ວໄລ່ອາກາດອອກ ໄລ່ອາກາດສາຍ ປະມານ 2 ຫາ 3 ວິ ອັດໄວ້ເນາະ ບັດນັ້ນ ແລ້ວປ່ອຍນ້ຳຢາເຂົ້າໄປ ປ່ອຍເຂົ້າໄປ ອັດ ແລ້ວເດີນເຄື່ອງຕູ້ເຢັນ ສຽບເລີຍເນາະ ສຽບແລ້ວເນາະ. ຫຼັງຈາກເຮົາເດີນເຄື່ອງຕູ້ເຢັນ ປະໄວ້ປະມານ 5 ນາທີເນາະ. ຫຼັງຈາກເຮົາເຕີມນ້ຳຢາແລ້ວ ປິດວາວເກ ປິດວາວເກ ປິດແຫຼະ ວາວເກຕົວນີ້ ແລ້ວກະປິດຖັງເຕີມນ້ຳຢານະ ປິດວາວຖັງເຕີມນ້ຳຢາຕົວນີ້ກ່ອນ. ແລ້ວ ຖອດສາຍອອກ. ຫຼັງຈາກນັ້ນຖອດສາຍອອກຈາກຄອມເພຣສເຊີ. ເຮົາຈະມາກວດເບິ່ງຕູ້ເຢັນເນາະ, ກວດເບິ່ງຕູ້ເຢັນ ໃຊ້ມືສຳຜັດເບິ່ງວ່າມັນເຢັນຫຼືບໍ່, ໃຊ້ມືສຳຜັດເບິ່ງ ຮູ້ສຶກວ່າເຢັນໜ້ອຍໜຶ່ງ. ການສາທິດຂອງເຮົາສຳລັບການເຕີມນ້ຳຢາແອ ແລະ ການເຮັດສຸນຍາກາດ ກະຈົບລົງພຽງເທົ່ານີ້ເນາະ. ຂໍຂອບໃຈຫຼາຍໆ.